ດຳໄຮ່ດຳນາ ໂອ້ ເອົາກ້ອງທິບທຸກຄົນເອີຍ. ບັນຍາກາດດຳໄຮ່ດຳນາ ດຳ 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 ມາຢາກກັບຊ່ວຍ. ກ້ອງສູງແດ່ ເຮົາຂີ່ຫາຢາກເອົາຊ່ວຍ ຕົດໃສ່ເທວະດາເດ້ ເປັນຫຍັງເພິ່ນຍັງບໍ່ທົນ ບໍ່ຕົກບໍ່ໄຫ້ເດ້. ພວກນາບໍ່ໄດ້ຖືກກ້ອງນ້ຳ ຮ້ອງໄຫ້ຢູ່ ກ້າຕາຍສະໜັ່ນຫວັ່ນໄຫວຢູ່. ກ້ອງສູງໂລດ ເຮົາຂີ່ຕົດໃສ່ຂຶ້ນເທິງພຸ້ນພ້ອມ. ອັນນາຖືກກ້ອງນ້ຳຄືບໍ່ຫຼາຍເດ້ ໄຄດອກ ນ້ຳກວ້າງ. ພວກນາບໍ່ຖືກກ້ອງນ້ຳຕິ ຮ້ອງໄຫ້ ຮ້ອງໂຮໂພສະກາຢູ່ທຸກຄົນເອີຍ. ນີ້ບໍ່ຫຼາຍ ບຶດນ້ຳ. ດຳ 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 ສາວພອນກັບບ່າວແມັກ ສາວພອນກັບບ່າວແມັກມາດຳນານຳບໍ່ຫຼາຍຄົນເດີ. ອາຈ້ອຍເພິ່ນກໍ ອາຈ້ອຍແວ່ນ ອາຈ້ອຍແວ່ນໃນນີ້ ຫອຍເພິ່ນເກັບພຸ້ນ. ເພິ່ນວ່າຊິມາອັນດອງກິນຢູ່ບ້ານນະ ຫອຍ ເພິ່ນເອົາມື້ລະກະສອບ ເພິ່ນຊິເອົາມາກິນຢູ່ບ້ານ. ບ້ານເພິ່ນບໍ່ມີຫອຍສາລີເດ້ ຫອຍ ເອົາເຊົ້າຄຸແລງຄຸ ເພິ່ນວ່າ ພໍ. ທີນີ້ຫາເມືອ ຜູ້ໃດໄດ້ຫ້າກະສອບເມືອ ຊິມາປ່ອຍຢູ່ພາຍເພິ່ນ ເພິ່ນວ່າ ອຶດແທ້ຫອຍຢູ່ບ້ານຂ້ອຍ ເພິ່ນວ່າ. ສາວພອນກັບບ່າວແມັກ ບໍ່ອຶດ ມັນອຶດແຕ່ຫອຍຢູ່ບ້ານນີ້. ເພິ່ນມາດຳນານຳບໍ່ຫຼາຍນະ ໂອ້ຍ ອຶດແທ້ໆ ຫອຍແຖວນັ້ນ. ບໍ່ຫຼາຍວ່າເກັບເອົາໂລດ ເກັບເອົາເບິດ ບໍ່ຫຼາຍວ່າ. ສາວພອນກັບບ່າວແມັກເກັບເລີຍ ຈັກດຳນາບໍ່ຈັກເກັບຫອຍ. ພວກສອງຄົນມັກແຕ່ຫອຍ ພວກສອງຄົນນີ້. ເພິ່ນວ່າຊິມາຝາກພີ່ຝາກນ້ອງຢູ່ແຖວພຸ້ນແຫຼະ ຊຽງພຽງພຸ້ນແຫຼະ ຫອຍສາລີ ມາປ່ອຍ ເພິ່ນວ່າມາປ່ອຍຢູ່ໜອງຢູ່ຝາຍ ໃຫ້ມັນອອກແມ່ແຜ່ລູກ. ຢູ່ບ້ານເພິ່ນກໍ ໂອ້ຍ ເພິ່ນວ່າ ກ້າຕາຍສະໜັ່ນພັນພື້ນຢູ່. ພວກຫວ່ານຜົງກໍອອກມາກໍຕາຍ ເພິ່ນວ່າ. ຫອຍນີ້ຊ່ຳຊິເອົາ ຫອຍບໍ່ອຶດ ນ້ຳບໍ່ຫຼາຍ ຫອຍສາລີ. ເດີ ໄປເດີ ດຳນາບໍ່ຫຼາຍເດີ ໃຜຢາກກິນຫອຍ. ອາກາດດີໆ ຍາມແລງໆ. ເຂົ້າຫວ່ານບໍ່ຫຼາຍກໍບ່ອນອອກບ່ອນບໍ່ຂຸດເອີຍ. ບາງໄຮ່ກໍດຳເບິດໄຮ່ເລີຍ ບາງໄຮ່ກໍບໍ່ຫຼາຍ ດຳໄຮ່ລະສີ່ຫ້າມັດ. ນີ້ ໄຮ່ບ່າວພອນກັບບ່າວແມັກ ສາວພອນກັບບ່າວແມັກດຳນີ້ ດຳເບິດໄຮ່ເລີຍທຸກຄົນ ບໍ່ອອກເບິດໄຮ່ເລີຍ. ໝໍແວ່ນ ບ່າວແມັກໂຕນີ້ ບ່າວແມັກປາແວ່ນບໍ່ໄດ້ເດ້ ບ່າວແມັກໂຕນີ້. ຕອນນີ້ລະທຸກຄົນ ບໍ່ຫຼາຍໄລ່ຣີວິວນາ ດຳໄຮ່ດຳນາໃຫ້ເບິ່ງ. ແລງໆ ມື້ນີ້ກໍໄດ້ ອາກາດດີ ໂອ້ ເຢັນສະບາຍສະບາຍເລີຍ.